ອວຍມາ ເຈົ້າເວົ້າດີ ໆ. ສະບາຍດີປ້າລຸງ. ໂອ້ ມັນເຫັນໜ້າແມ່ຢູ່ບໍ່? ຄືມືດແທ້ ຕອບແສງແດດເນາະ. ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງຄອມມິລູກຊາວນາຄືເກົ່າເນາະ. ຕອນນີ້ກໍເອົາເຄື່ອງມາໃຫ້ອັນນ້ອງມີບຸນສຳເລັດເສັດສິ້ນແລ້ວ ເຫຼືອແຕ່ອັນຂອງຝາກໄປໃຫ້ແມ່ໃຈເນາະ ຈາກເອື້ອຍນ້ຳທິບ ແລະ ອ້າຍລູທາງ USA ເດີທຸກຄົນ. ອັນນີ້ກໍຊິເປັນຫວານຮາກໄມ້ຢາດີ ດີຫຍັງບໍ່ຮູ້ເນາະ ແມ່ຄອມກໍບໍ່ຮູ້. ດຽວຊິເອົາຫວານໄປໃຫ້ແມ່ໃຈກ່ອນທຸກຄົນເອີຍ ຈັ່ງຊິກັບບ້ານ. ຕິດຕາມຮັບຊົມນຳກັນ. ຮອດເຮືອນແມ່ໃຈແລ້ວ. ສະບາຍດີພີ່ນ້ອງ. ມື້ນີ້ອັນເຫັນເອື້ອຍມາເນາະ ມື້ນີ້ ເປັນໃດແມ່ໃຫຍ່ ໄຄແນ່ບໍ່? ມີເຫື່ອມີແຮງກວ່າເກົ່າບໍ່ແມ່ໃຫຍ່? ສູດຄົນເອີ້ນແຫຼະ ກິນເຂົ້າແຊບກວ່າເກົ່າຢູ່. ໂອ້ຍ ບໍ່ປານນັ້ນແຫຼະ. ໃສ່ຊອກແຂງນີ້ ບໍ່? ແລ້ວມັນເຫັນ. ສະບາຍດີເດີ. ໂອ້ ເອົາ ມີກ້ວຍອີກບໍ່ນະ? ນາງຈັກຈັ່ນ. ນາງຈັກຈັ່ນ ຫຼົງຂ່າວ ເອື້ອຍຕຸກລືມຂ່າວ ຂວາງກັນອີກໄດ໋ ຊຸເພິ່ນກະ. ຫຍັງ? ຂອງດີ ຂອງດີ ຂອງດີ. ສະບາຍດີພໍ່ແມ່ໝູທອງ ແລ້ວກະ FC ທຸກທ່ານ ຜູ້ໃຫຍ່ໃຈບຸນເນາະ. ໂດຍ. ເປັນອັນນາງຈັກຈັ່ນອັນນີ້. ໂອ້ ແຊບໄດ໋ ມັນໆ ເພິ່ນຊື້ໃຫ້ ບໍ່ເອື້ອຍ? ໂດຍ. ໂອ້ ໂອ້ຍ ບຸນປາກມີແລ້ວຊັ້ນນະ ບໍ່ເຄີຍໄດ້ກິນຈັກເທື່ອ ໂຕອ່ອນນະ ໂຕແກ່ນະເຄີຍກິນຢູ່. 65,000 ເດີ ຖົງໜຶ່ງຫັ້ນໃດ໋ ຖົງໜຶ່ງ. ເຮົາລະວ່າ ໂອ້ຍ 60 ຊະ ເຮົາວ່າ ຕໍ່ບໍ່? ມີລາຍການຕໍ່ອີກ ເຂົາເຈົ້າວ່າແນວໃດ? ເອົາຊະ ເຂົາວ່າ ພໍດີ 120,000 ເພິ່ນວ່າໃຫ້ແມ່ຄອມ. ໂອ້ ອັນນີ້ຂອງພໍ່ໃຫຍ່ຄຳມ່ວນ. ໂດຍ ໂດຍ ໂດຍ. ອັນນີ້ເພິ່ນກໍໃຫ້ແມ່ຄອມມີໜຶ່ງ ພໍ່ໃຫຍ່ຄຳມ່ວນມີໜຶ່ງ. ໂດຍ ໂອ້ຍ ຂອບໃຈຫຼາຍ ໆ ຂອບໃຈຫຼາຍໆເດີ ເພິ່ນຊື້ໃຫ້ເຮົາແລ້ວ ຊຸດກ່ອນເຮົາກິນແລ້ວ. ໂອ້ ມື້ນີ້ອັນເພິ່ນຊິໃຫ້ເມືອໃຫ້ແມ່ໃຫຍ່ນັ້ນແຫຼະນີ້. ແຊບມັນ. ເຮົາກໍບໍ່ເຄີຍກິນຈັກເທື່ອເດີໂຕອ່ອນ. ເຮົາກໍຍັງບໍ່ໄດ້ກິນຈັກເທື່ອ ເນາະ. ແມ່ນ ຄັ້ງ ມັນບໍ່ມີໃຫ້ທາງ ຄັນຊິໄດ້ກິນກໍຄັ້ງແລກໃນຊີວິດແຫຼະນີ້ນະ. ແມ່ນໆ ເຮົາກໍບໍ່ໄດ້ກິນຈັກເທື່ອເດີ. ແຖວບ້ານເຮົານະມີແຕ່ໂຕແກ່ ຄັນແຕ່ລະປີຫັ້ນນະ ປີນີ້ຮັກ ເພິ່ນວ່າເພິ່ນແຊັດມາ ເພິ່ນວ່າ ກິນບໍ່ແມ່ໃຈ ອັນນາງຈັກຈັ່ນ ຫ້ວຍ ກິນ ສ່ວນເຮົາເອງຢາກ ເຮົາກໍອົດໂລດແລ້ວ ເນາະ ມັນແພງເນາະ. ມັນແພງ ຫາເງິນຍາກ ຫາເງິນຍາກ ຄັນເປັນໂລກະ ເຮົາເຫັນເຂົາເຈົ້າໂພສນະ ໂລ 200,000. ແມ່ນ ເພິ່ນຊື້ໃຫ້ກິນກໍຂອບບຸນຂອບຄຸນເພິ່ນຫຼາຍໆເດີ ແມ່ໝູທອງ ພໍ່ໝູທອງ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ປາສະຈາກໂລກໄພໄຂ້ເຈັບ ແນວບໍ່ໄດ້ກິນກໍໄດ້ກິນເນາະ ແນວບໍ່ເຄີຍໄດ້ກິນເນາະ ແນວບໍ່ເຄີຍໄດ້ກິນກໍໄດ້ກິນ ໂລລະ 200,000. ໂອ້ຍ ນ້ຳຈະວ່າແຕກ ແຕກບໍ່ເອື້ອຍ ໄປຫາຖົງຢາງມາໃສ່ໃຫ້ອັນແມ່ຄອມແດ່ໄປລູກ. ໂດຍ ຂອບໃຈຫຼາຍໆ ໝາກກ້ວຍແມ່ ໝາກກ້ວຍກັບພົນລະວີກັບພໍ່ໃຫຍ່ຄຳມ່ວນເນາະ. ແມ່ນ ເພິ່ນກໍໃຫ້ລູກສາວເພິ່ນນາງມົນແດ່ຫວີໜຶ່ງ. ໂອ້ ກ້ວຍຫ້າຫວີ. ໂດຍ ເອົາມ້ຽນໃຫ້ແມ່ໃຫຍ່ກິນຫວີໜຶ່ງ. ຖືກແຂ້ວຜູ້ເຖົ້າຢູ່ເດີ ອັນນັ້ນມາປັນກັນກັບອັນຍາຍໄຮ ຍາຍກັນກິນຄູ່ຄົນ ທົ່ວເຖິງ ໃຫ້ໄດ້ກິນຄູ່ຄົນວ່າ ຂອບບຸນຂອບຄຸນຫຼາຍໆເດີ ບໍ່ວ່າອີ່ຫຍັງ ບໍ່ວ່າໄຂ່ວ່າຫຍັງກໍໄດ້ກິນໝົດ ເອື້ອຍໝົດນ້ອງປັນໃຫ້ກິນເນາະ. ແມ່ນ ໂອ້ ສາທຸແລ້ວ ເຮົາກໍໄດ້ ສາທຸ ຍັງວ່າ ບຸນປາກມີແລ້ວຊັ້ນນະມື້ນີ້ ແຊບ. ເມື່ອແລ້ວກໍຕົ້ມກັບຂົ້ວໂລດ ໃສ່ແຕ່ເກືອຊື່ໆບໍ່? ເກືອ ແປ້ງນົວໃສ່ຈັກໜ່ອຍ. ຂົ້ວອັນໃຫ້ແມ່ໃຫຍ່ກິນ ກິນກັບເຂົ້າ ເຮົາກໍຂົ້ວໃຫ້ແມ່ໃຫຍ່ກິນໄດ໋. ໂດຍ ກິນບໍ່ໝົດກໍເອົາໃສ່ຊ່ອງຟຣີດເມຍກໍໄດ້. ອີຫຍັງມັນເຢັນວະນາງ? ໂອ້ຍ ເຮົາໃສ່ ເຮົາຍັດໃສ່ຊ່ອງອັນນັ້ນໃຫ້ໄດ໋ ໃສ່ຊ່ອງຟຣີດໄວ້. ຢ້ານໂຕຄ່ຳມາເລີຍ ເຮົາເລີຍ ໂດຍ ເລີຍຍັດໃສ່ໃຫ້ ຢ້ານມັນ ອັນນັ້ນ ເຮົາກໍອອກໄປເອົາເຄື່ອງນີ້ແລ້ວ ເຄື່ອງມາໃຫ້ລູກສາວເພິ່ນນັ້ນແຫຼະ ເສື້ອຜ້າໜ້າແພ ແລ້ວກໍມີອັນນີ້ມານຳ ຂອງດີມີໜ້ອຍນີ້ນະ. ຂອງດີມີໜ້ອຍ ໂດຍ ໂດຍ. ຊັ້ນແລ້ວເຮົາເມືອກ່ອນເດີ ບາດນີ້ໄປສົ່ງພໍ່ຄຳມ່ວນກ່ອນ. ຂອບໃຈແມ່ກັບພໍ່. ຂອບໃຈແມ່ກັບພໍ່ຫຼາຍໆເດີ ທີ່ຊື້ໝາກກ້ວຍໃຫ້ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ລ່ຳລວຍກວ່າເກົ່າເດີ. ດຽວນີ້ເພິ່ນຄືເຊາະຄືໃສເນາະ ຄືກ້ຽງແທ້ໝູທອງ. ມາແຕ່ກຸງເທບ. ຜິວອົມຊົມພູເລີຍ ຄົນລະເບີເລີຍກັບແມ່ນະ ກັບແມ່ຕຸກເພິ່ນນະ. ແຍງດູນະ ແຕ່ກີ້ນະໃກ້ຄຽງກັນເດ້ແຕ່ກີ້ ບາດນີ້ ຫ້ວຍ ງາມກວ່າແມ່ຕຸກເລີຍໄດ໋ ສີຜິວນັ້ນນະ ໜ້າຕານະບໍ່ທຽບດອກຕົວນັ້ນ ງາມຄົນລະແບບ. ໄປກຸງເທບມາແລ້ວ. ຫາກສີຜິວນີ້ ຫ້ວຍ ລື່ນແມ່ຕຸກແລ້ວ. ຖົງຢາງບໍ່ມີເດ້. ໃສ່ກະຕ່າລົດໄດ້ຢູ່ເອື້ອຍ. ມາແມ່ຄອມມີຫຳ. ໄປຫຳ. ເອົາແມ່ລູກນີ້ ເປີດໄປຫາພໍ່ໃຫຍ່. ກ້ວຍ ໄປ ຍ່າງ. ຫວີກ້ວຍ ອັນຜູ້ລະຫວີ ຫາກມານຳທາງນັ້ນ ໂຕນີ້ຕາຄອມສອຍແລ້ວ ຕາຄອມຢາກແຮງວ່າຊັ້ນ ເກັບຂວດເກັບກະປ໋ອງມານຳທາງ ເມືອໂຮມ ເມືອສະສົມໄວ້ ພໍໄດ້ອັນ ບັດລົດ ອັນ ຊື້ເຫຼັກຊື້ລາມາ ພໍໄດ້ຂາຍຊື້ຂະໜົມໃຫ້ລູກ. ຈັກຈັ່ນ ພໍ່ເຖົ້າຢູ່ໃສຫຳ? ຕອນນີ້ຮອດເຮືອນພໍ່ເຖົ້າຄຳມ່ວນແລ້ວ. ພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າຢູ່ຢູ່ບໍ່? ພໍ່ເຖົ້າ ຄືສະໝ້ອຍວ່າເຮືອນເປີດຢູ່ ປະຕູເຮືອນ. ພໍ່ເຖົ້າໄປໃສໜໍ? ໃຜຢູ່ເຮືອນເນາະຫຳ? ໂອ້ ພໍ່ເຖົ້າໄປໃສວະ? ຮະ? ພໍ່ເຖົ້າໄປໃສເນາະ? ເກີບກໍບໍ່ເຫັນເນາະ. ໂອ້ ພໍ່ເຖົ້າບໍ່ຢູ່ເຮືອນເດ້ນີ້. ພໍ່ໃຫຍ່ບໍ່ຢູ່ເນາະ ໄປ ເອົາເມືອຝາກໄວ້ໃຫ້ລາວຢູ່ນາ. ໂທຫາອັນນາງແກ້ວ ຫຼານສາວເພິ່ນເມື່ອກີ້ນີ້ວ່າ ປົກກະຕິລາວຊິຢູ່ເຮືອນ ເຈົ້າຂຶ້ນໄປເບິ່ງດູ ເພິ່ນວ່າປ້າ ຂຶ້ນໄປສ່ອງເບິ່ງດູ ຂຶ້ນໄປສ່ອງເບິ່ງກໍເຫັນແຕ່ເຮືອນເປົ່າເນາະ ເຫັນແຕ່ຫ້ອງເປົ່າ ບໍ່ເຫັນຄົນ. ເອົາໃສ່ດີໆເດີຫຳ ລະວັງມັນບອບຊ້ຳ ລະວັງບອບຊ້ຳດຳຂຽວໄດ໋. ເອົາໃສ່ງາມໆ. ໄດ້ລະບໍ່? ເອົາຂະຫຍະສົມບັດໂຕນັ້ນກໍຢ່າຍັດລົງຕິ ໄວ້ຫັ້ນ ຂະຫຍະສົມບັດນະ ໄປ. ອອກເມືອອັນ ຝາກໄວ້ໃຫ້ນຳອັນ ນຳລູກສາວຫຼານສາວເພິ່ນຢູ່ນາ ພີ່ນ້ອງເອີຍ ເພິ່ນບໍ່ຢູ່ ພໍ່ໃຫຍ່ຄຳໝັ້ນບໍ່ຢູ່ມື້ນີ້ ເລາະຂຶ້ນຮອດເທິງເຮືອນແລ້ວ. ເອົາ ປິ່ນຂຶ້ນ ປິ່ນຂຶ້ນ. ຄອມເຮັດຫຍັງຄອມ? ກົດແລ້ວ. ເອົ້າ ຖ່າຍແບບທຳມະຊາດ ແບບບໍ່ໄດ້ຕັດຕໍ່ ແບບທຳມະຊາດ ທຳມະຊາດ ແມ່ແກ້ວ. ເອົ້າ ກ້ວຍ ແບບວ່າທຳມະຊາດເລີຍນີ້ນະ. ອັນຝາກໄວ້ໃຫ້ພໍ່ໃຫຍ່ເດີນີ້ນະ ອັນກ້ວຍກັບອັນນາງຈັກຈັ່ນນະ ຂອງອັນແມ່ທິບກັບພໍ່ລູ ຈາກ USA ສົ່ງຕົງເຖິງພໍ່ໃຫຍ່ຄຳໝັ້ນວ່າຊັ້ນ. ອັນນີ້ ຂອບໃຈເດີ ນີ້ຫຼານສາວເພິ່ນ ເອົາ ຂອບໃຈ ເວົ້າມ່ວນໆ ໃຫ້ພອນດີໆ. ຂອບໃຈເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ເຮັງໆ ໝານໆ ເດີ. ພໍ່ໃຫຍ່ຈັກໄປໃສ? ພໍ່ໃຫຍ່ບໍ່ຢູ່ ພໍ່ໃຫຍ່ບໍ່ຢູ່ ໄປຮອດເຮືອນ ຂຶ້ນຮອດຫ້ອງນອນບໍ່ເຫັນ. ໄປຄອມເຮົາບາດນີ້ ເຖິງຊານແລ້ວ. ໃສ? ເອົາ ມາຊິຈັບ ຈັບເອົາຕອນນີ້ແດ່ ຕອນນີ້ກໍຫຼານຊາຍຫວີກິນ ຢ່າກົ້ມ ຢ່າກົ້ມ. ຂອງໃຜເອົາມາຄືໃຫຍ່ແທ້? ອັນກ້ວຍນະ ເອື້ອຍຊື້ໃຫ້ ເອື້ອຍນ້ຳທິບຊື້ໃຫ້. ນາງຈັກຈັ່ນກະຖົງມັນຮົ່ວ ອັນມັນຍ້ອຍມານຳທາງ ຂອງເຂົາເຈົ້າໃສ່ນ້ຳໄວ້ ຢ້ານມັນແຕກເດ້. ເອົາມາແຕ່ໃສ ຄືມາມີນາງຈັກຈັ່ນ? ຈັກເອື້ອຍຊື້ນຳອັນບ້ານນາໂມງ ນຳລູກຫຼານຍາດຕິພີ່ນ້ອງເຮົານີ້ລະ ເຂົາອັນນັ້ນເດ້. ເຂົາໄປເອົາໃສ? ເຂົາມາຫາຢູ່ບ້ານດອນຍານົງຍາເນັງ. ບ້ານລູກໃພ້ລະບ່າວອ້ອມ. ນີ້ນາງຈັກຈັ່ນເຄີຍກິນບໍ່ແມ່? ບໍ່ເຄີຍເດ້ເຮົາ. ບໍ່ເຄີຍແຫຼະ. ຄັ້ງແລກໃນຊີວິດໄດ້ຊິໄດ້ກິນນາງຈັກຈັ່ນ ຈັກຈັ່ນອ່ອນ. ແຕ່ເກົ່າພໍ່ຄອມຫາແຖວບ້ານເຮົາແຕ່ລະປີທີ່ມັນອອກນັ້ນມີແຕ່ໂຕແກ່. ກ້ວຍກໍພໍກ້ວຍ. ກ້ວຍກໍພໍກ້ວຍ. ບາດນີ້ນັ້ນ ແຕ່ວ່າໜ່ວຍໃຫຍ່ແທ້. ປີນີ້ນະບໍ່ມີຈັກຈັ່ນຢູ່ບ້ານເຮົານະ ມີແມງອີລະໂຕຮ້ອງມະແຍງມະແຍງ ແລ້ວກໍເທົ່ານັ້ນແຫຼະ. ສ່ຳແຂນນະ. ໂຫ ກ້ວຍກໍ ເອົ້າ ໃຫ້ພອນລູກຫຼານ ຂອບບຸນຂອບຄຸນແດ່ແມ່ນະ. ອັນຖາມເພິ່ນວ່າຄ້າງຫວດເຂົ້າບໍ່? ບໍ່ ມັນໜຽວຢູ່ ເພິ່ນວ່າ ຈັກຊິກິນກັບຫຍັງ ເພິ່ນວ່າ ກໍເລີຍເອົາອັນນາງຈັກຈັ່ນມາໃຫ້ເພິ່ນເບິ່ງ. ນີ້ເດີ ຍາລູກເອີຍ ມາຮອດເດີ ນີ້ເດີ ເດີ. ມັນຍ່ອຍໃສ່ເຈົ້າຂອງເດີ ຍ່ອຍກະຢ່າມັນ ມັນບໍ່ ນ້ຳເຢັນ. ຊິໄດ້ກິນແມງຈັກຈັ່ນກັບເຂົ້າກ້ວຍໄດ້ມາແລງນີ້ ຍາລູກເອີຍ ໃຫ້ເຈົ້າຢູ່ດີມີແຮງເດີ ເຈົ້າໝັ້ນເຈົ້າຍືນ ເຈົ້າອັນເຮັງໆລວຍໆກວ່າເກົ່າເດີ ຍາລູກເອີຍ ໃຫ້ຢູ່ດີມີແຮງ ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີ. ອ້າວ ຄ້ຳຄູນ ຄ້ຳຄູນ ເອື້ອຍກັບອ້າຍຜູ້ມາຢາມປີກາຍນີ້ແຫຼະ. ຄ້ຳຄູນ ຄ້ຳຄູນ ເອື້ອຍນ້ຳທິບກັບອ້າຍລູ. ຂອບມົກຂອບໃຈເອື້ອຍຫຼາຍໆເດີ ຄັນເອື້ອຍບໍ່ຊື້ໃຫ້ກໍບໍ່ໄດ້ກິນ ບໍ່ເຄີຍກິນຈັກເທື່ອ ຈັກຈັ່ນອ່ອນ. ເຫັນເຂົາເຈົ້າໂພສຂາຍຢູ່ ຫັກອັນ ໂລເທົ່າໃດ? ຄັນເປັນໂລນະ ໂລໜຶ່ງ 200,000. ອັນນີ້ເປັນຖົງນີ້ ອັນ 65,000. ກ້ວຍນີ້ກໍແມ່ນ ກ້ວຍນະກໍແມ່ນ ລາວຊື້ໃຫ້ ກ້ວຍນະກໍຍາມຂອງເຮົາສຸກນະ ເຮົາກໍຂາຍໃຫ້ເອື້ອຍ ເພາະວ່າເຮົາມີບໍ່ຫຼາຍ ເຮົາມີເງິນບໍ່ຫຼາຍ ຂາຍພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ລູກໃຫ້ຫຼານ. ບັດພໍຂອງເຮົາບໍ່ມີ ຂອງເຮົາບໍ່ສຸກ ເອື້ອຍພັດມີຄົນຂາຍ ເອື້ອຍພັດຊື້ມາໃຫ້ເຮົາກິນອີກ. ໂອ້ຍ ສາທຸແລ້ວ ບຸນປາກ ບຸນຄ້ຳນຳສູ່ເດີ ຍາລູກຜູ້ຍິງທັງຍາລູກຜູ້ຊາຍເດີ. ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີເດີລູກເດີ ເຮັງໆລວຍໆ ໂຊກດີນະເຈົ້າ. ສາທຸແຫຼະ ສົມພອນປາກ ບຸນຮອດສົ່ງເຖິງເອື້ອຍກັບອ້າຍເດີ. ເຫັນເຂົາເຈົ້າໂພສ ເຮົາກໍບໍ່ກ້າສັ່ງ ມີຢູ່ ຫາກມີບໍ່ຫຼາຍ ເງິນກໍພໍໄດ້ຈັບອູດໃສ່ແອດ ຈັບຫັ້ນໃສ່ນີ້ ພັດວິດວ່າງໄປ ກໍເລີຍບໍ່ໄດ້ສັ່ງຈັກເທື່ອ. ມັນອັນ ຄັນເວົ້າບ້ານເຮົາ ບັດເງິນມັນພັດຫາຍາກເນາະແມ່. ຈັກຊິຫາຫຍັງ ຈັກຊິຄ້າຊິຂາຍຫຍັງແຕ່ລະມື້ນະ. ກໍເລີຍແບບຢາກຈົນນ້ຳລາຍເຫີຍ ກໍບໍ່ສັ່ງເນາະ ອົດເອົາ. ແມ່ນໆໆ ມັນແພງ. ຝົນກໍບໍ່ຕົກຈັກເທື່ອ. ມື້ນີ້ ໂອ້ຍ ມີບຸນປາກ ສາທຸ ໄດ້ກິນຍ້ອນເອື້ອຍກັບອ້າຍ. ຄັນເອື້ອຍກັບອ້າຍບໍ່ຊື້ໃຫ້ກໍບໍ່ໄດ້ກິນ. ບໍ່ເຄີຍໄດ້ກິນຈັກເທື່ອອີກ ນາງຈັກຈັ່ນ. ບໍ່ແລ້ວ ຂ້ອຍບໍ່ເຄີຍຈົນເຖົ້າ ເນາະ ແມ່ແຮ່ງຈົນເຖົ້າ. ໂຕແກ່ນະເຄີຍກິນຢູ່ນະແມ່ ແຖວບ້ານເຮົາ ອັນ ຄັນມັນມີ ປີນີ້ພັດບໍ່ມີນີ້ ບໍ່ໄດ້ຍິນຮອດສຽງຮ້ອງຈັກຈັ່ນ ມີແຕ່ສຽງແມງອີລະໂຕລະໃດນີ້ ສອງສາມໂຕ ຮ້ອງພໍເປັນຮີດເນາະແມ່. ພໍໝາຍປີ. ຝົນກໍບໍ່ຕົກຈັກເທື່ອ ແຕກເຕີບໄປແລ້ວເດີນວ່າ ຖືກແຂ້ວເຖົ້າແມ່ຢູ່ດອກອັນນີ້. ເຖົ້າແມ່ລາວກຳລັງອຸກອັ່ງທັ່ງເທ ບໍ່ມີແນວກິນ ຈັກຊິກິນກັບຫຍັງ. ໂອ້ຍ ສາທຸບຸນເດີເອື້ອຍເອີຍ ໃຫ້ອາຫານການກິນຕໍ່ຊີວິດໄປອີກ. ໂພດພາຍມະນຸດມະນາ ຕາດຳໆ ເອື້ອຍກັບອ້າຍກໍໄດ້. ຝາກແດ່ເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ເອື້ອຍນ້ຳທິບກັບອ້າຍລູແດ່ເດີ. ຊື່ຊ່ອງວ່າຕຳຫຼວດສຸວານຢູ່ຕ່າງແດນເນາະ. ແມ່ຄອມເອົາຂຶ້ນໄວ້ໃນໜ້າປົກ ເຂົ້າໄປອັນພິມຄົ້ນຫາ ແລ້ວກົດແຊ ກົດຕິດຕາມໃຫ້ແດ່ເດີ. ຂໍຝາກເປັນກຳລັງໃຈໃຫ້ເອື້ອຍກັບອ້າຍແດ່. ຂອບບຸນຂອບຄຸນຫຼາຍໆ. ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ເອື້ອຍ ແລະ ອ້າຍໄດ້ຖ່າຍຄລິບຕໍ່ໆໄປເນາະ. ໃຫ້ເພິ່ນຜ່ານກົດຜ່ານເກນ ແລະ ເງິນຄຳກຳແກ້ວທີ່ເອື້ອຍເພິ່ນອັນທຳບຸນຫັ້ນທຳບຸນນີ້ ຊື້ແນວຢູ່ແນວກິນໃຫ້ຊຸມເຮົາກິນ ກະບໍ່ແມ່ນເງິນຢູທູບຢູທ້ອຍແມ່ນຫຍັງດອກ ເງິນເພິ່ນຫາເອງ ເງິນສ່ວນຕົວເພິ່ນເນາະ. ເດ້ ຊິກິນໃຫ້ເບິ່ງເດ້. ເງິນເອື້ອຍອ້າຍເພິ່ນຫາມາ ນຳເຫື່ອນຳແຮງເພິ່ນ ນຳຜັກນຳແຮງ ຊື້ໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານໄດ້ຢູ່ໄດ້ກິນ. ຫໍ່ເຂົ້າຕົ້ມເປັນຫຍັງ ເບິດສູ່ຄູ່ສູ່ຄົນ. ມັນສຸກອີ່ມໆກ່ອນຈັ່ງຫໍ່ແມ່ ຊິຫໍ່ໃຫ້ກິນຢູ່ດອກ. ບໍ່ອີ່ມກໍກິນຢູ່ເດ້. ຮອດຈັກສີ່ຫ້າຄົນແຫຼະ. ໄດ້ ບໍ່ ມັນບໍ່ອີ່ມ ໃຫ້ມັນຫວານຄັກໆນະ ມັນສຸກອີ່ມ ບໍ່ຫວານນະ. ຄັນບໍ່ອີ່ມແລ້ວມາຫໍ່ເຂົ້າຕົ້ມແລ້ວມັນບໍ່ຫວານ ມັນສົ້ມ. ຕ້ອງຖ້າໃຫ້ມັນສຸກຄັກໆ ແລ້ວຈັ່ງຫໍ່ ມັນຈັ່ງຫວານ ຈັ່ງແຊບ. ກິນເຂົ້າຕົ້ມຕັດ ຢາກກໍບໍ່ຍາກດອກ ຊິເຮັດໃຫ້ກິນ. ໃຫ້ກ້ວຍສຸກຄັກໆ ຊະກ່ອນຈັ່ງຫໍ່. ອັນນີ້ພໍດີອັນເປັນອັນກ້ວຍໜຶ້ງໄດ໋ ກິນກັບເຂົ້າກໍໄດ້ສ່ຳນີ້ນະ ເນາະ. ຫາກກ້ວຍໜຶ້ງນີ້ກໍຫວານແຊບ ແບບວ່າມັນບໍ່ອັນນັ້ນເດ້ ມັນບໍ່ທັນເລະແຮງ. ຄັນເລະແຮງໄປໜຶ້ງ ພັດບໍ່ເປັນຕາກິນອີກ. ເຮັດເມນູໃໝ່ອີກເນາະ ມັນເຮັດໄດ້ຫຼາຍຢ່າງເນາະແມ່. ແມ່ນແລ້ວ ກ້ວຍນະ ແຕ່ຄາວຕະກີ້ແມ່ວ່າເຮັດຂະໜົມກໍເປັນບໍ່ແມ່? ເປັນ. ເອົາມາຄັ້ນບໍ່? ຕຳເຂົ້າ ມາຄັ້ນກັນກັບເຂົ້າ. ກ້ອນເປໆ 3 ນິ້ວ ເຮັດແນວທອດ ເຮັດເປັນແຂ້ງເປັນຂາ. ເຮັດເປັນແຂ້ງເປັນຂາ ທອດເຮັດເປັນປູເປັນປານະ ຮູບປູຮູບປາ ຍຸບໆ ແບບ ນ້ຳຫຼາຍໆ ແລ້ວກໍນ້ຳມັນຫຼາຍໆ ແລ້ວກໍຈົວລົງໄປ ຕຶບໆ ກໍປີ້ນ ມັນກໍພຸ້ງລົງ. ໂອເຄ ພີ່ນ້ອງ ພົບພໍ້ກັນຄລິບໜ້າເດີ. ບາດນີ້ແມ່ຄອມຊິໄປອັນຄ້າງຫວດເຂົ້າ ແລ້ວກໍຊິຂົ້ວ ຂົ້ວຈັກຈັ່ນ ແລ້ວກໍຊິປົ່ນເນາະ ຊິຍອມກິນໄດ໋. ຄັນກິນເປັນໂຕແບບຂົ້ວໂລດນີ້ ໂອ້ຍ ຄາບດຽວກໍເບິດ ແລະຊິອັນຍອມຕຳປົ່ນເອົາແມ່ເນາະ ມັນຈັ່ງໄດ້ກິນຫຼາຍຄາບເນາະ. ຕຳປົ່ນເອົາແມ່ເອີຍ ປົ່ນແບບບໍ່ໃສ່ນ້ຳ ແບບອັນແມ່ໃຈ ເອື້ອຍໃຈເພິ່ນເວົ້າສູ່ຟັງວ່າ ປົ່ນຕຳແຫ້ງຫັ້ນນະ ແບບບໍ່ໃສ່ນ້ຳນະ. ຕຳປົ່ນເອົາ ຂອງແພງຂອງດີມີໜ້ອຍ ຕ້ອງກິນແບບໃຫ້ຄຸ້ມຄ່ານະ ໃຫ້ໄດ້ກິນຫຼາຍໆຄາບນະ. ອ່ະ ພີ່ນ້ອງ ພົບພໍ້ກັນຄລິບໜ້າເດີ. ຂອບບຸນຂອບຄຸນເອື້ອຍກັບອ້າຍຫຼາຍໆ ຂອບມົກຂອບໃຈຜູ້ທີ່ເຂົ້າມາຮັບຊົມ ເຂົ້າມາຕິດຕາມຊ່ອງແມ່ຄອມນຳເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນທຸກທົ່ວໜ້າ ເອື້ອຍກັບອ້າຍກະເຮັງໆລວຍໆກວ່າເກົ່າເດີ. ຂາຍປະກັນໄພເງິນທອນກະໃຫ້ມີລູກຄ້າຫຼາຍໆ ຄ້າຂາຍງາຍມືກະໃຫ້ລຸ້ງໃຫ້ເຮືອງ ອ້າຍກະໃຫ້ສຸຂະພາບແຂງແຮງ ການງານຮຸ່ງເຮືອງຈະເລີນກ້າວໜ້າເດີ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ. ສະບາຍດີ. ເປັນໃດກິນກ້ວຍ ອືນຫຼຸດບໍ່? ອືນຫຼຸດແລ້ວ. ແຂ້ວກໍຫຍ້ຳບໍ່ໄດ້. ເຮັດໄດ້ບາດນີ້ ຫຍ້ຳ ເອົາເພັນແຂ້ວຫຍ້ຳໆ ແລ້ວກໍກືນ ກໍກືນ ຂອງແນວມັນກໍເປື່ອຍລົງໄປ. ໂອ້ຍ ກໍເປື່ອຍຫັ້ນແຫຼະເຮີ້ຍ.